າຍດີ ທ່ານຜູ້ຊົມ ທ່ານຜູ້ຊົມ. ອີຫຍັງອັນນີ້? ຊື້ເຂົ້າໂລ ມີເຂົ້າກິນ ຊື້ເຂົ້າໂລກິນ. ອັນນີ້ຈົວະອາບັງ ອັນນີ້ໄຂ່ປາ. ໄປເຮັດແນວໃດໄດ້ປານີ້? ໂອ້ຍ ອີນາງນີ້ໜາວເນາະ. ລູກບໍ່ ຫຼືຫຼານອັນນີ້? ລູກ. ເອົາບໍ່ລູກ ທີ່ນຸ່ງກໍບໍ່ມີ ຂາຍໜໍ່ໄມ້ ຊື້ແຕ່ເຂົ້າກິນ. ໂອ້ ພາສາບ້ານເຈົ້າເອີ້ນອີຫຍັງນີ້? ອາກາ. ອາກາ. ຜູ້ຍິງຜູ້ຊາຍເປັນໝົດເນາະ. ຜູ້ລະສາມສີ່ຖົງເນາະ. ໂອ້ຍ ຈະໄປຂາຍໃນເມືອງ. ລ້ຽງງົວ. ງົວຈັກໂຕ ງົວເຈົ້າ? ນົບມືພໍ່ແມ່ ຍ່າງມາໃກ້ໆ. ສະບາຍດີ ສະບາຍດີ ທ່ານຜູ້ຊົມ ທ່ານຜູ້ຊົມ. ມື້ນີ້ ມື້ນີ້ ພົບກັບ ພົບກັບ ຫຼານນ້ອຍນິຕາ ຫຼານນ້ອຍນິຕາ. ມື້ນີ້ຫຼານນ້ອຍນິຕາ ວ່າໄດ້ໄໝ? ມື້ນີ້ຫຼານນ້ອຍນິຕາ ເອົານ້ອງຢູ່ເຮືອນ ເອົານ້ອງຢູ່ເຮືອນ. ເອົານ້ອງ ນ້ອງຫຍັງ? ຊື່ນ້ອງເຈົ້າ? ນິລິນ ນ້ອງນິລິນ ຢູ່ເຮືອນແມ່ນບໍ່? ພຸ້ນຢູ່ໃນພຸ້ນ ພີ່ນ້ອງ ກຳລັງຫຼັບຢູ່ແມ່ນບໍ່? ນ້ອງຫຼັບບໍ່? ມື້ນີ້ອາກາດເປັນຈັ່ງໃດມື້ນີ້? ຝົນຕົກບໍ່? ຕົກ ຝົນຕົກ. ຕົກດີບໍ່? ມື້ນີ້ພໍ່ຊິອອກໄປຖ່າຍຄລິບເດີ ໄລ່ຖ່າຍຢູ່ເຮືອນເດີ ໄລ່ຖ່າຍຢູ່ເຮືອນເດີ ກັບນ້ອງເດີ. ເບິ່ງນ້ອງດີໆເດີ. ຊິກະລຳກ່ອງໃຫຍ່ ໂອ້ຍ ກະລຳກ່ອງໃຫຍ່ອີກແລ້ວ ກ່ອງໃຫຍ່ນະແຄ. ໂດຍ ອີຫຼ້າຄົນຈົບເດີ ແລ້ວກະເອົາໄມ້ຊູສຽບ ເອົາໄມ້ຊູສຽບອີກ ແລ້ວກະເອົາຈອກມາກວບ ແລ້ວກະເອົາກະແປ້ງໃສ່. ໂດຍ ໃຫ້ພໍ່ໄປກ່ອນເດີ ບາຍບາຍກ່ອນ ບາຍບາຍ. ພະສີກະລຳກ່ອງໃຫຍ່ ແລ້ວກະກະແປ້ງ ແລ້ວກະຈອກ ແລ້ວກະໄມ້ຊູ. ໂດຍ ບອກພໍ່ໄດ້ໄໝ? ເດີນທາງປອດໄພເດີພໍ່ເດີ ເດີນທາງປອດໄພເດີເດີ. ບາຍບາຍ ເອົາ ບາຍບາຍ ບາຍບາຍ. ມາແຕ່ໃສ? ໄປຂາຍຫຍັງນີ້? ຮະ? ໄປຫາໜໍ່ໄມ້. ໂອ້ ໄປຫາໜໍ່ໄມ້ບໍ່ ຫຼືວ່າໄປຂາຍ? ໄປຂາຍ ໄປຂາຍ. ໂອ້ ມາແຕ່ບ້ານໃດແທ້ເຈົ້າ? ບ້ານຕະກໍ. ໂອ້ ຕະກໍ. ໂດຍ. ພວກພີ່ນ້ອງ ປະມານ 10 ໂມງເຊົ້າເນາະ ພາກັນເດີນທາງມາແຕ່ບ້ານຕະກໍພຸ້ນ ພີ່ນ້ອງ ຫາໜໍ່ໄມ້ມາພ້ອມແລ້ວ ແລ້ວກໍຊິເອົາໜໍ່ໄມ້ນີ້ເຂົ້າໄປຂາຍຢູ່ໃນເມືອງ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນລະຫວ່າງທາງເນາະ ເຂົາເຈົ້າກໍຈະເດີນທາງມາແຕ່ໄກເຕີບເດ້ ຂອງໜໍ່ໄມ້ອອກທົ່ງໃຜທົ່ງມັນເລີຍ. ນີ້ຄືຊິເປັນໜໍ່ໄມ້ຄືກັນເນາະ. ໄປຫາໜໍ່ໄມ້ບໍ່ ຫຼືວ່າໄປຂາຍອັນນີ້? ຫາໜໍ່ໄມ້. ອັນນີ້ໄປຫາເນາະ. ໂດຍ. ບໍ່ໄດ້ໄປຂາຍ ພີ່ນ້ອງເອີຍ. ຍາມນີ້ແຫຼະແມ່ນໜໍ່ໄມ້ ໜໍ່ໄມ້ນີ້ອອກຫຼາຍເນາະ. ໂດຍ. ອັນນີ້ໜໍ່ໄມ້ໄລ່ ພີ່ນ້ອງເນາະ ອາບັງອາໄລ ເຫັນບໍ່? ອາຫານຫຼັກໆຂອງຊາວບ້ານຍາມນີ້ ພີ່ນ້ອງ ແກງໜໍ່ໄມ້ແຊບໆຕາມທຳມະຊາດ. ໂອ້ ໄປທາງໃດ? ຫາໜໍ່ໄມ້ ໄປຂາຍບໍ່? ປາໂຕ ເຕັມແມັກເລີຍເນາະເຈົ້າເນາະ ອ່ອງເຕັມແມັກເລີຍ. ໄປຫາແຕ່ເຊົ້ານີ້ບໍ່? ຫາມື້ເຊົ້ານີ້ກຳລັງຊິໄປຂາຍໃນເມືອງ. ໜໍ່ໄມ້ອີຫຍັງອັນນີ້? ຊື້ເຂົ້າໂລ ມີເຂົ້າກິນ ຊື້ເຂົ້າໂລກິນ. ປາໂຕ ພີ່ນ້ອງ ອ້າວ ສູ້ໆເດີ. ໄປຂາຍຫຍັງ? ຂາຍປາ. ຂາຍປາ. ໂອ້ ປານ້ອຍ. ໂອ້ ບາງຄົນມີລົດກໍຂີ່ລົດເນາະ. ອັນນີ້ຈົວະອາບັງ ອັນນີ້ໄຂ່ປາ. ໄປເຮັດແນວໃດໄດ້ປານີ້? ຊອດນ້ຳເຊ. ໂອ້ ຊອດນ້ຳເຊ. ບ້ານໃດເຈົ້າ? ບ້ານຕະກໍ. ຕະກໍ. ຊິໄປຂາຍໃນເມືອງ. ເອົາໄປ ຂອບໃຈ. ພຸ້ນນ້ອງຜູ້ທາງຜູ້ທີ່ເອົາປາ ຫາປາໄປຂາຍເນາະ. ແລ້ວກໍສົ່ງ ອັນນີ້ສົ່ງໜ້າຮ້ານເດ້ນີ້ໃດ ສົ່ງໜ້າຮ້ານນີ້ ຍ່າງມາແຕ່ບ້ານຕະກໍ ປະມານຈັກໂລ ຈັກກິໂລເນາະ ມັນ ເຈົ້າຍ່າງມາຮອດບໍ່ 10 ກິໂລ? ຍັງ 10 ໂລຮອດບໍ່ 10 ຫຼັກຮອດບໍ່ ແຕ່ບ້ານເຈົ້າມາໃນເມືອງນີ້? ບ້ານຕະກໍນີ້ແຫຼະ ບໍ່ຈັກຫຼັກ ບໍ່ຈັກຫຼັກເນາະ. ໜ້າຈະປະມານ ບ້ານຕະກໍນີ້ແຫຼະ 7-8 ຫຼັກພີ່ນ້ອງ 7-8 50 ຫຼັກ. ໂອ້ຍ ອີນາງນີ້ໜາວເນາະ ລູກບໍ່ ຫຼືຫຼານອັນນີ້? ລູກ. ລູກບໍ່? ຈັກຄົນລູກເຈົ້າ? ຫ້າ. ຄົນ. ເອີ ເອົາບໍ່ລູກ ທີ່ນຸ່ງກໍບໍ່ມີ ຂາຍໜໍ່ໄມ້ຊື້ແຕ່ເຂົ້າກິນ. ໂອ້ ຂາຍໜໍ່ໄມ້ໄດ້ແລ້ວກໍເອົາໄປຊື້ເຂົ້າກິນ. ເອີ ຊື້ເຂົ້າໂລດ. ໂອ້ຍເນາະ ອີ່ຕົນຈະໄດ້ເນາະ ພຸ້ນ. ສຳພາດແລ້ວໃຫ້ເຂົາຊ່ວຍແດ່. ເອີ ໃຫ້ເຂົາໄປຊ່ວຍເດີ ນີ້ເດີ ພີ່ນ້ອງເດີ. ຂ້ອຍຫາບ້ານຕະກໍກໍ ຜູ້ໃດກໍໄດ້. ໂດຍ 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 ອ້າວ ສູ້ໆເດີແມ່ເດີ. ກາບທັກທາຍສະບາຍດີ ບັນຍາກາດຕອນ 10 ໂມງເຊົ້າ ທ່ານຜູ້ຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ ກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກຍັງຢູ່ທີ່ເມືອງນອງ ທ່ານຜູ້ຊົມເນາະ ຫຼັງຈາກທີ່ວ່າເດີນທາງກັບມາຈາກບ້ານນ້ອງອາລິດເນາະ ຂວັນໃຈໜຸ່ມໄທ ກໍໄດ້ມາພັກເຊົາຢູ່ທີ່ບ້ານນ້ອງວິໄລ ຫຼືວ່າເມືອງນອງ ຂຶ້ນກັບເມືອງນອງ ແຂວງສະຫວັນນະເຂດ ຫຼືວ່າຢູ່ກັບຄອບກັບຄົວ ເພາະວ່າຊ່ວງນີ້ພາຍຸເຂົ້າ ຝົນຕົກໜັກ ການເດີນທາງກໍຖືວ່າລຳບາກພີ່ນ້ອງເນາະ ເພາະວ່າເສັ້ນທາງແຕ່ລະເສັ້ນທາງກໍຖືວ່າຖືກຜົນກະທົບຈາກໄພພິບັດນ້ຳຖ້ວມຢ່າງໜັກໜ່ວງເລີຍ. ບ່າວຕຸກກໍເລີຍບໍ່ໄດ້ເດີນທາງອອກໄປທາງໃດເລີຍ. ນີ້ແຫຼະ ຫາເລາະເກັບເອົາຮູບພາບບັນຍາກາດ ວິຖີຊີວິດຂອງຊາວລາວເຜົ່າບຣູມັງກອງ ຢູ່ໃນເຂດເມືອງນອງເນາະ ອອກຈາກເມືອງນອງປະມານ 5 ຫາ 10 ກິໂລແມັດເນາະ ເພື່ອເກັບເອົາຮູບພາບບັນຍາກາດ. ບັນຍາກາດຍາມນີ້ນີ້ ຊາວບ້ານນີ້ຍັງພາກັນດຳນາຢູ່ເດ້ ນີ້ ຜູ້ຊິດຳແລ້ວ ແລ້ວກໍມີນີ້ເນາະ ຫາກະດຳແລ້ວໃໝ່ໆເລີຍພີ່ນ້ອງນີ້. ນີ້ ອັນນີ້ບັນຍາກາດສົດໆເນາະ ບັນຍາກາດສົດໆເລີຍທີ່ຊາວບ້ານເພິ່ນດຳນາຫາກັນແລ້ວນີ້ເນາະ. ນາເຂດເມືອງນອງນີ້ຈະບໍ່ຄ່ອຍມີຫຼາຍ ເພາະວ່າສ່ວນຫຼາຍນີ້ຈະເປັນພູເນາະ ເປັນໜ່ວຍພູໜ່ວຍຫຍັງ ກໍເລີຍບໍ່ມີນາຫຼາຍ ສ່ວນຫຼາຍຈະເຮັດໄຮ່ເປັນຫຼັກນີ້. ເຂົາເຈົ້າເຮັດນາກໍຈະເຮັດຕາມຮ່ອງຕາມຫ້ວຍປະມານນີ້ແຫຼະພີ່ນ້ອງ ສຳລັບນາຂອງເຂົາເຈົ້ານີ້. ຫາກະດຳນາພີ່ນ້ອງເອີຍ ເດືອນ 8 ແລ້ວເດ້ນີ້ ເດືອນ 8 ເປັນເດືອນ 9 ແລ້ວບໍ່ ຍັງຫາກະພາກັນເລີ່ມດຳນາເນາະ. ຖືວ່າບໍ່ຮູ້ວ່າເດືອນໃດມັນຊິໄດ້ກ່ຽວ ເພາະວ່າເດືອນ 8 9 10 11 12 ນີ້ກໍໄດ້ກ່ຽວແລ້ວເນາະ. ອັນນີ້ຫາກະດຳເນາະ. ໂອ້ ຊິກ່ຽວແລ້ວ ທາງນີ້ຫາກະດຳບໍ່? ເອີ ຫາກະຊິຫຼົກກ້າເນາະ ພຸ້ນ ພີ່ນ້ອງເອີຍ. ອ້າວ ຄືໄດ້ປາພໍບັດນີ້ ເອົາປາມາແຕ່ທາງໃດ? ເອົານຳນານີ້ແຫຼະ. ເອົາແລ້ວ ປາມັນຂຶ້ນແມ່ນບໍ່? ໂອ້ ໄຖນາແລ້ວກໍໄດ້ເນາະ. ຊິເລີ ມາ ຂ້ອຍຊິລົງໄປເອງ. ເອີ ເອີ ພຸ້ນ ປາໂຕ ພີ່ນ້ອງເອີຍ ພຸ້ນ ປາເອົານຳນານີ້ເລີຍ ເພິ່ນວ່າເພິ່ນຊ້ອນເອົາໄດ໋ນີ້ໄດ໋. ໂອ້ ປາມັນຂຶ້ນແຈໄຮ່ແຈນາເນາະນີ້ເນາະ. ເອົາຫຍັງຊ້ອນເອົາ? ເອົາສະວິງບໍ່? ບໍ່. ອັນນີ້ບໍ່? ນີ້ອະນວກບໍ່ນີ້? ອະນວກເນາະ. ແມ່ນ? ເອີ ອະນວກເນາະ. ຊ້ອນເອົາ ໂອ້ ໄດ້ຫຼາຍເນາະ. ໄປຊ້ອນຢູ່ໃສນີ້? ແຖວນີ້ແຫຼະ. ໂອ້ ຢູ່ພຸ້ນບໍ່? ໂອ້ ຕາມຫ້ວຍເລີຍ. ໂຕນີ້ໄດ້ອາຫານແລງ ໄດ້ອາຫານທ່ຽງແລ້ວເດ້ນີ້ເນາະ. ອັນນີ້ພາສາບ້ານເຈົ້າເອີ້ນອີ່ຫຍັງນີ້? ອາກາ. ອາກາ. ເອີ ອາກາເນາະ. ພາສາຂ້ອຍຊິປານີ້ ພາສາເຈົ້າອາກາ. ພາສາຊົນເຜົ່າມັງກອງເອີ້ນປານີ້ເອີ້ນວ່າອາກາ. ແຕ່ຖ້າພາສາຕາໂອ້ຍ ພາສາຕາໂອ້ຍເອີ້ນເຊຍ. ພາສາບຣູອັນຕຣີທາງເມືອງບົວລະພາເອີ້ນເຊຍເນາະ. ບາງຄົນເອີ້ນບວຍ ອັນນີ້ເຊຍບວຍ. ບາງຄົນເອີ້ນອາການີ້ເນາະ. ແຕກຕ່າງກັນເດ້ສຳລັບຊົນເຜົ່າເພິ່ນ. ມາດຳນາພ້ອມບໍ່ເຈົ້າກະ? ມາຫຼົກກ້າ ຫຼົກກ້າເປັນບໍ່? ເປັນ. ເປັນເນາະ. ໄປຫຼົກໃຫ້ຂ້ອຍເບິ່ງໜ່ອຍເດີ ໄປ. ເອົ້າ ພີ່ນ້ອງ ຄັກ. ເອີ ອັນນີ້ລະເຂົາເອີ້ນວ່າ ໃນນາມີປາ ໃນນາມີເຂົ້າແທ້ໆແຫຼະພີ່ນ້ອງເອີຍນີ້. ນີ້ປາພ້ອມອັນນີ້ເນາະ ພຸ້ນ ນ້ອງນ້ອຍ. ເອີ ເອົາໂຈະໂຈະເລີຍພຸ້ນ. ໂອ້ ຫຼົກກ້າກໍເປັນໄດ້ ຜູ້ຍິງຜູ້ຊາຍເປັນໝົດເນາະ. ເປັນໝົດ. ເອີ ຢູ່ບ້ານໃດທ່າເຈົ້າ? ບ້ານອາລ່ອງ. ອໍ ບ້ານອາລ່ອງນີ້ບໍ່? ເອີ ຟາກເຊນີ້. ມາທາງຂົວບໍ່? ມາທາງຂົວ. ຂົວໃໝ່ນັ້ນເນາະ. ໂອ້ ນີ້ ຂົວເກົ່າໄປແລ້ວ ມາບໍ່ໄດ້ເລີຍເນາະ. ມາບໍ່ໄດ້. ປີໜ້າກໍຊິເຮັດຢູ່ບໍ່? ເອີ ມີຂົວໃໝ່ເລີຍເນາະ ບໍ່ຢາກເຮັດເລີຍເນາະ ເມື່ອຍເນາະ. ນີ້ ເອີ ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າເດ້. ປົກກະຕິນີ້ຍາມນີ້ນີ້ຍັງອັນນັ້ນຢູ່ໄດ໋ພີ່ນ້ອງເອີຍ. ປົກກະຕິນີ້ຍາມນີ້ນີ້ຍັງບໍ່ທັນຢຸດແລ້ວ ເລື່ອງດຳນີ້. ຄັນທາງບ້ານຂ້ອຍນີ້ເຂົາເຈົ້າບໍ່ດຳເລີຍໄດ໋ນີ້ໄດ໋. ທາງນີ້ຍັງດຳຢູ່ເນາະ. ດຳ. ເອີ ປີນີ້ຈັກລ້າໜ້ອຍໜຶ່ງເນາະ ປີນີ້ເນາະ ລ້າຫຼາຍປີນີ້. ຕົກກ້າຊ້າບໍ່? ຊ້າ. ບົ້ງໃນແຂນເສື້ອນະ ບົ້ງ. ໃຄແນ່ ບໍ່ຢ້ານບົ້ງເນາະ. ເດັກນ້ອຍ ເດັກນ້ອຍນີ້ກໍບໍ່ຢ້ານແນ່ເນາະ. ບໍ່ຢ້ານ. ລົກງ່າຍຢູ່ບໍ່ກ້ານີ້? ງ່າຍ. ເອີ ທຳມະດາຢູ່ເນາະ. ງ່າຍຢູ່ພີ່ນ້ອງເອີຍ ລົກກ້າພຸ້ນ. ໂອ້ ທາງນີ້ນັ່ງເປະເລີຍເນາະ ນັ່ງເປະໆລົງເລີຍພີ່ນ້ອງເອີຍ ນັ່ງປຽກເລີຍ. ຍາມນີ້ຍັງດຳນາຢູ່ພີ່ນ້ອງເອີຍ ຜູ້ ເບິ່ງເຂົາເຈົ້າຊ່ວຍກັນດີເດ້ເນາະ ທັງ ເດືອນ 8 ກະດຳນາ ເດືອນ 8 ຍັງດຳຢູ່ເນາະ. ອັນນີ້ອີ່ຫຍັງນີ້ ຫອຍ ຫອຍກະປູອີກ. ໂອ້ ພຸ້ນພີ່ນ້ອງ ທັງອາລຽງພ້ອມນີ້ ອາລຽງ ກຣໍ ພຸ້ນພີ່ນ້ອງເນາະ ທັງກະປູທັງຫອຍນີ້ ຄົບຊຸດເນາະ. ມາຢູ່ໃນນາມີປາ ໃນນາມີເຂົ້າແທ້ໆລະພີ່ນ້ອງເອີຍ. ນີ້ ອັນນີ້ເອີ້ນວ່າອຸດົມສົມບູນແທ້ໆເນາະ. ກະປູກະປູ ຫຼາຍໆເລີຍນີ້ ກະປູ ທັງກະປູທັງຫອຍ. ໃຜເປັນແມ່ຮ້າງ? ໂອ້ ເຈົ້ານີ້ຊ່າງເວົ້າເນາະ ຊ່າງຫຍອກເນາະ. ໂອ້ ທາງນັ້ນລະແມ່ນດຳ ກຳລັງໄຖພີ່ນ້ອງເນາະ ຫາກໍເລີ່ມຊິມາໄຖມື້ນີ້ເນາະ. ຖ້າ ແລະ ທາງແມ່ເພິ່ນນີ້ພາກັນມາລົກກ້າເນາະ ກັບລູກໆຫຼານໆ ນີ້ ຖືວ່າເພິ່ນຕົກເຂດນີ້ຊື່ໆເນາະ. ຕົກຢູ່ຈັກຕານີ້ ໜຶ່ງ ສອງ ສາມ ສີ່ ໂອ້ ເຂົ້ານີ້ຄືກັນໝົດເລີຍບໍ່ ເຂົ້ານີ້? ຄືກັນ. ເອີ ອັນນີ້ອ້າຍນ້ອງກັນໝົດບໍ່ ຫຼືວ່າ? ອ້າຍນ້ອງ ອ້າຍນ້ອງຫັ້ນແຫຼະ. ໂອ້ ມາຊ່ວຍກັນເນາະ ມາເອົາແຮງ ມາເອົາແຮງຊ່ວຍກັນພີ່ນ້ອງເນາະ. ຍັງດຳນາຢູ່ແຖວນີ້. ເຂົ້າໄຮ່ນີ້ຄືຊິງາມເນາະ ເຂົ້າໄຮ່ເນາະ. ບໍ່ງາມບໍ່? ມັນຕາຍໝົດບໍ່? ໂອ້ ໝົດຕາຍພີ່ນ້ອງເນາະ. ຖືວ່າເພິ່ນດຳຊ່ວງ ຄັນຊິວ່າແລ້ວກໍສັກເຂົ້າໄຮ່ຊ່ວງຍາມແລ້ງເນາະ ແລ້ວພໍດີຝົນບໍ່ຕົກ ກໍເລີຍເຮັດໃຫ້ເຂົ້າຕາຍ. ນີ້ ກໍເລີຍບັດຕາຍແລ້ວມັນໝົດຍາມ ແລ້ວກໍບໍ່ໄດ້ສັກອີກເນາະ ແລ້ວກໍມາດຳນາເອົາພີ່ນ້ອງເນາະ. ອັນນີ້ນາຊາວບ້ານອາລ່ອງ ຢູ່ທາງຟາກເຊຟາກພີ້ເດ້ ຟາກໃນເມືອງພີ້ແຫຼະ ຕິດກັບເມືອງເນາະ. ອັນນີ້ກໍຍັງເປັນດິນໄຮ່ດິນນາເຂົາເຈົ້າ. ອັນນີ້ແຕ່ກ່ອນນີ້ຄືຈະເປັນຫ້ວຍເນາະ ເປັນຮ່ອງຫ້ວຍ ແລ້ວກໍພາກັນດຸດແມ່ນບໍ່? ເອີ ດຸດຊາວເອົາພີ່ນ້ອງ. ຜູ້ ປີນີ້ຂຸດຊ່ຳນີ້ ປີໜ້າຂຸດອອກເນາະ ແລ້ວກໍຈະໄດ້ນາຄືຈັ່ງຊີ້. ເອົ້າ ນີ້ແຫຼະຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງ ເກັບເອົາມາຝາກມາຕ້ອນເນາະ ໄດ້. ໃນນ້ຳນີ້ກໍຍັງມີປູມີປາພ້ອມພີ່ນ້ອງເອີຍ. ແລ້ວກໍຂຸດໄປນຳເນາະ ລົກໄປນຳມັນຍັງພ້ອມ. ໄປທາງໃດນະ? ໄປເບິ່ງເຂົາ. ໂອ້ຍ ໂລດເນາະ ລາຍລຽວນີ້ເນາະ ຢູ່ໂຊດອັນນີ້ ໄປເບິ່ງເຂົາຢູ່ໂຊດ ຢູທູບເນາະ. ທັງເວົ້າພາສາລາວພ້ອມເນາະ ພາສາບຣູພ້ອມ ຢູ່ໂຊດ ຢູທູບ. ຄັກພີ່ນ້ອງເອີຍ ມາດຳນາກໍຖືວ່າໄດ້ປູໄດ້ປາພ້ອມ. ຊ່ຳຊິຢູ່ຊິກິນມື້ນີ້ເນາະ ແກງກໍໄດ້ ຕົ້ມກໍໄດ້. ໂອ້ຍ ຄັກອີ່ຫຼີນີ້ ອາຫານສຸດຍອດເລີຍແລ້ວພີ່ນ້ອງເອີຍ. ອາຫານທຳມະຊາດ ມັນຂຶ້ນນີ້ແຫຼະ ຕາມຫ້ວຍຕາມຮ່ອງ ໜອງຄອງບຶງນີ້ແຫຼະ. ໂອ້ ໄດ້ແລ້ວ ຂອບໃຈຫຼາຍໆ ໄດ້ມາເຫັນ. ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆເດີ. ນີ້ພີ່ນ້ອງ ຄວາມມີນ້ຳໃຈຂອງຊາວບ້ານເພິ່ນເນາະ ບໍ່ໄດ້ແລກ ບໍ່ໄດ້ຫາອີ່ສັງ ມີຢາກກິນກໍເອົາ ເພິ່ນວ່າ. ອັນນີ້ຄືຄວາມມີນ້ຳໃຈເນາະ ຂອງຊາວບ້ານຢູ່ໃນເຂດຊົນນະບົດ. ຖ້າຢູ່ໃນເມືອງນີ້ ໂອ້ ມັນນະພູດລະໂລດໄດ໋ເນາະ ພີ່ນ້ອງເນາະ. ອ້າວ ຂອບໃຈຫຼາຍໆເດີ. ອ້າວ ໃຫ້ໄດ້ເຂົ້າຫຼາຍໆເດີ ປີນີ້ເດີ. ທຳມະຊາດຊ່ວງລະດູຝົນພີ່ນ້ອງ ກໍຊິປະມານນີ້. ອັນນີ້ຄືເສັ້ນທາງໄປແກ້ງອາລ່ອງພີ່ນ້ອງເນາະ ເສັ້ນທາງອອກຈາກຕົວເມືອງປະມານ 5 ກິໂລແມັດ ຮອດບ້ານອາລ່ອງ. ບັນຍາກາດໜ້າຝົນຊ່ວງນີ້ ປະທຸກພາລະມາຊົມເລາະ ເກັບຮູບພາບບັນຍາກາດຊ່ວງໜ້າຝົນ ເຂດເມືອງນອງພີ່ນ້ອງ ເດີນທາງໄກບໍ່ໄດ້ຊ່ວງນີ້ ເພາະວ່າຝົນຕົກ ບໍ່ມີອາກາດເປັນໃຈ ເພິ່ນກໍເລີຍມີໂອກາດເດີນທາງເກັບເອົາຮູບພາບບັນຍາກາດ. ທາງໃດ? ຫາໜໍ່ໄມ້. ເອີ. ເອົາໄປຂາຍບໍ່ນີ້? ຂາຍ. ຜູ້ລະຖົງສອງຖົງເນາະ. ຊິເລີ ຫຼາຍບໍ່? ເບິ່ງດູ. ຫຼາຍ. ຜູ້ລະສາມສີ່ຖົງເນາະ. ໂອ້ຍ ຈະໄປຂາຍໃນເມືອງ. ມາແຕ່ບ້ານເລີເຖາະເຈົ້າ? ບ້ານຕະກໍ. ໂອ້ ຕະກໍ. ໂອ້ ມາແຕ່ບ້ານຕະກໍໝົດເດ້ພີ່ນ້ອງ ອັນນີ້ເດ້. ໂອ້ ສຽມນີ້ກໍເອົາມານີ້ ຫາໜໍ່ໄມ້ຕາມທາງໄປເລີຍ. ໄດ້ແລ້ວເອົາໄປຂາຍເນາະ. ຍ່າງມາແຕ່ບ້ານຕະກໍປະມານ 6-7 ຫຼັກພີ່ນ້ອງເອີຍ. ແລ້ວກໍຊິເອົາໜໍ່ໄມ້ ໜໍ່ໄມ້ໄລ່ພີ່ນ້ອງເອີຍ. ໜໍ່ໄມ້ສົດໆໄດ້ນີ້. ນ້ອງນ້ອຍນີ້ເພິ່ນຍັງ ຊ່ວງນີ້ແມ່ນພັກຮຽນ ກໍເລີຍວ່າຫາໜໍ່ໄມ້ໄປຂາຍພີ່ນ້ອງ. ບາງຄົນກໍຂາຍໄປຊື້ເຂົ້າກິໂລເນາະ. ເຂົ້າກິໂລເລີຍ. ບາງຄົນກໍຫາຊື້ໝາກເຜັດ ເກືອ ແປ້ງນົວເນາະ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າຍາມນີ້ ນີ້ຂອງຊົນເຜົ່າມັງກອງເນາະ. ໃນລະຫວ່າງເສັ້ນທາງການເດີນທາງນີ້ແຫຼະພີ່ນ້ອງ ເອົາມາຝາກມາຕ້ອນ. ລ້ຽງງົວ. ໂອ້ ຄັກເວີຍ. ກ່ອນ ສຳພາດກ່ອນ. ພຸ້ນ ໂອ້ ຜູ້ອັນນັ້ນກໍແມ່ນບໍ່ງົວເຈົ້າ? ໂອ້ ງົວບ້ານນາລ່ອງ. ເຈົ້າຢູ່ບ້ານໃດເຈົ້າ? ຕະກໍ. ຈັກໂຕງົວເຈົ້າ? ຫົກໂຕ. ຫົກໂຕ. ໂອ້ ອັນນີ້ງົວຫຼາຍເນາະ. ຍາມຝົນນີ້ແມ່ນລ້ຽງເອົາບໍ່? ຍາມໃດກໍລ້ຽງບໍ່? ລ້ຽງຕະຫຼອດ. ລ້ຽງຄູ່ຍາມ. ຄົນຕ້ອງໄດ້ໄປນຳ. ຈັກໂມງເມືອບັດນີ້? 3 ໂມງ. 3 ໂມງລະເມືອ. ໂອ້ ຕອນເຊົ້າລະປ່ອຍອອກມາ. ເອົາເຂົ້າມາກິນພ້ອມບໍ່? ຮະ? ເອົາເຂົ້າມາກິນພີ້ພ້ອມບໍ່? ເກັບໃນເຂົ້າ. ເຂົ້າມາກິນພີ້ເລີຍ ແລ້ວກໍລ້ຽງ ແລ້ວກໍຕອນແລງກໍເອົາເມືອ. ເມືອ. ໂອ້ ນີ້ພີ່ນ້ອງ ຕ້ອງໄດ້ມີຄົນລ້ຽງ ຄັນຊິວ່າແລ້ວກໍໄດ້. ຊິປ່ອຍທົ່ວທີບກໍບໍ່ໄດ້. ໂອ້ຍ ບໍ່ໄດ້ ປ່ອຍທົ່ວທີບ. ໂອ້ ຕາມທາງນີ້ແມ່ນໝົດເນາະ. ນ້ອງນ້ອຍເທົ່ານັ້ນກໍແມ່ນໝົດເນາະ. ພີ່ນ້ອງ ເບິ່ງງົວເຂົາເຈົ້ານີ້ ໃຫ້ລ້ຽງເອົາຕາມທາງນີ້ເລີຍເດ້. ແຖວບ້ານອາລ່ອງ ບ້ານຕະກໍແຖວນີ້ ຕາມທາງນີ້ທຸກມື້. ຝົນກໍມາບໍ່? ຝົນກໍໄດ້ມາລ້ຽງບໍ່? ໂອ້ ຝົນກໍໄດ້ເອົາມາປ່ອຍຄືກັນ. ນີ້ ໂອ້ ນີ້ຈະປ່ອຍຕາມສວນວິກສວນຫຍັງນີ້ແຫຼະ. ຕອນແລງໆ ປະມານ 3-4 ໂມງ ເຂົາເຈົ້າກໍຈະໄລ່ງົວເຂົາເຈົ້າເມືອ ໄລ່ສັດລ້ຽງເມືອພຸ້ນ. ຄັນເຮົາບໍ່ລ້ຽງເອົາມັນກໍບໍ່ໄດ້ພີ່ນ້ອງເນາະ ເພາະວ່າຢ້ານມັນໄປກິນເຂົ້າສວນມັນ ຫຼືວ່າເຂົ້າສວນວິກສວນຫຍັງເຂົາເຈົ້າ ຄືຈັ່ງຊີ້ແຫຼະເນາະ. ນີ້ ຢ້ານມາເຂົ້າກິນເຂົ້າກິນຫຍັງຕ່າງໆ ເຂົາເຈົ້າຕ້ອງໄດ້ລ້ຽງ ພາກັນລ້ຽງເອົາເນາະ. ຊາວບ້ານເປັນກຸ່ມເປັນກ້ອນ ເອົາເຂົ້າມາກິນຢູ່ພີ້ພ້ອມ ທັງຜູ້ຍິງທັງຜູ້ຊາຍ. ໂອ້ ນ້ອງນ້ອຍເພິ່ນກໍໄດ້ເອົາອອງແນວຢູ່ແນວກິນມານຳ ຄັນຊິວ່າແລ້ວກໍນະ ຝົນຕົກແລ້ວກາງຄັນຮົ່ມເນາະ. ໂອ້ ນຳບ້ານອາລ່ອງບໍ່? ພຸ້ນ ປົບແລ້ວ ຢ້ານຖ່າຍຄລິບໄປແລ້ວເນາະ. ພຸ້ນ ອັນນີ້ຄືງົວສັດລ້ຽງຂອງເພິ່ນ ເພິ່ນກໍຈະມາລ້ຽງຕາມປ່າວິກ. ອັນນີ້ເປັນຕາມປ່າໄມ້ວິກເນາະ ຫຼືວ່າປ່າຕົ້ນໄມ້ຢູຄາ. ງົວຄວາຍເພິ່ນມີແຕ່ໂຕງາມໆ ພີ່ນ້ອງເອີຍ. ມັນຕຸ້ຍເນາະ ເພາະວ່າມັນປ່າໄມ້ມັນຫຼາຍ ມັນກໍຫາກິນຕາມອັນນີ້ແຫຼະ. ອັນນີ້ເປັນສວນບໍລິສັດບໍ່ນີ້ ຫຼືສວນບຸກຄົນອັນນີ້? ໂອ້ ບໍລິສັດເນາະ ຂອງຫວຽດບໍ່? ຂອງຄົນລາວບໍ່? ແມ່ນ. ນີ້ເນາະ ລາວເອົາມາປ່ອຍເຂົ້າຕາມນີ້ແຫຼະເນາະ. ສະບາຍດີ. ສະບາຍດີ. ໂອ້ ພາກັນໄປໃສນີ້ ລ້ຽງງົວບໍ່? ລ້ຽງງົວ ແມ່ນ. ຢູ່ບ້ານໃດແທ້ເຈົ້າ? ຢູ່ບ້ານຕະກໍ. ຢູ່ຕະກໍນີ້ເນາະ. ເອົາເຂົ້າມາກິນພີ້ເລີຍບໍ່? ບໍ່ໄດ້ຖືເຂົ້າ. ໂອ້ ບໍ່ໄດ້ຖືເຂົ້າ. ແມ່ນແຫຼະ. ມີແຕ່ 10 ໂມງລະອອກມາ. ແມ່ນແຫຼະ. 3 ໂມງລະເຂົ້າໄປ. ປະມານ 4 ໂມງ 5 ໂມງນັ້ນແຫຼະ. 4-5 ໂມງລະເຂົ້າເມືອເນາະ. ແມ່ນແຫຼະ. ໂອ້ ລະໄລ່ງົວເມືອ. ແມ່ນ. ແຕ່ລະມື້ຕ້ອງໄດ້ລ້ຽງເອົາເນາະ. ແມ່ນ. ໂອ້ ບໍ່ລ້ຽງບໍ່ໄດ້ເດ້ພີ່ນ້ອງ ຕ້ອງໄດ້ລ້ຽງເອົາ. ແລ້ວກໍມີຕຸກນ້ຳ ຕຸກນ້ຳ ເວລາຢາກເວລາຫິວກໍພາກັນກິນເລີຍນີ້ ສະດວກສະບາຍເນາະ. ເຂົາເຈົ້າມາລ້ຽງງົວກໍມ່ວນເດ້ພີ່ນ້ອງເອີຍ ເພາະວ່າມາຢູ່ຫຼາຍຄົນເດ້ ຢູ່ຕາມກຸ່ມຕາມແກັງນີ້ແຫຼະ. ແຕ່ລະມື້ກໍຕ້ອງໄດ້ໄລ່ມາແຖວນີ້ແຫຼະເນາະ. ແມ່ນ. ນີ້ ໂອ້ ສວນໄມ້ວິກກໍແປນຍ້ອນງົວແທ້ເຈົ້ານີ້ແຫຼະຊັ້ນນະ. ອ້າວ ຂອບໃຈເດີ ໄປກ່ອນ. ອ້າວ ນີ້ແຫຼະພີ່ນ້ອງເອີຍ ຄືວິຖີຊີວິດຂອງເຂົາເຈົ້າເນາະ ໃນເສັ້ນທາງການເດີນທາງ ໃນຍາມໜ້າຝົນ ເຮົາຈະໄດ້ເຫັນໄວລຸ້ນ ແລ້ວກະເຫັນເດັກນ້ອຍ ເຫັນທັງຜູ້ເຖົ້າຜູ້ແກ່ ເພິ່ນພາກັນມາລ້ຽງງົວລ້ຽງຄວາຍຕາມວິຖີຊີວິດຂອງເຂົາເຈົ້າໃນເຂດຊົນນະບົດ ໂດຍສະເພາະໃນຊ່ວງໜ້າຝົນ ຫຼັງຈາກທີ່ວ່າເຂົາເຈົ້າເຮັດໄຮ່ເຮັດນາເຮັດສວນເນາະ ກໍບໍ່ມີບ່ອນລ້ຽງ ເພາະວ່າເຂົາເຈົ້າຈະຈຳກັດ ເນາະ. ບາງສ່ວນເຂົາເຈົ້າກໍຈະບໍ່ໄດ້ເຮັດຮົ້ວ ເຂົາເຈົ້າຈະປ່ອຍ ຫຼືວ່າພາກັນເອກະພາບກັນ ພາກັນລ້ຽງເອົາ. ສຳລັບງົວໃຜຄວາຍໃຜ ສັດລ້ຽງ ຖ້າໃຜຢາກລ້ຽງສັດກໍຕ້ອງໄດ້ລ້ຽງເອົາໄດ໋. ຖ້າຈະປ່ອຍຊະຊາຍກໍຢ້ານມັນໄປກິນເຂົ້າກິນນ້ຳ ແລ້ວເຂົາເຈົ້າຈະບໍ່ຮັບຜິດຊອບເດ້ ໂຕນັ້ນເນາະ. ຫົວແກ້ງອະລອງ ໄວລຸ້ນພາກັນມາລ້ຽງງົວລ້ຽງສັດລ້ຽງຂອງເພິ່ນ. ອ້າວ ໄປໃສອີກແລ້ວ? ເພິ່ນ ອັນນີ້ຄືສັດລ້ຽງຂອງເພິ່ນເນາະ ນ້ອງນ້ອຍ ນັບຕັ້ງແຕ່ອາຍຸ 6-7 ປີ ພາກັນມາລ້ຽງສັດລ້ຽງນຳກັນມາເປັນກຸ່ມເປັນກ້ອນນີ້ ແລ້ວກໍພາຍຖົງນ້ຳ ແລ້ວກໍມີໄມ້ເນາະ. ເອົາໄປເລີຍໄດ໋ນີ້ ງົວໄປແລ້ວ ມາແລ້ວ ເລັວ. ອ້າວ ມັນໄປເລີຍເດີນີ້ເດີ ງົວນີ້ເດີ. ສ່ວນໄວລຸ້ນພີ່ນ້ອງເນາະ ໄວລຸ້ນໃນຊົນນະບົດ ອອກມາແລ້ວ ລາກສາມເລີຍ. ໂດນ ມັນໄປເລີຍເດ້ນະ ໄປໄລ່ເດ້ ໄປແລ້ວ. ໂຕ ໂອ້ ໄວລຸ້ນລ້ຽງງົວພີ່ນ້ອງເອີຍ ນີ້ ຫັກແລ່ນແລ້ວ ແລ່ນໄລ່ແລ້ວ. ໄປເບິ່ງຂົວພີ່ນ້ອງ ນີ້ຂົວແກ້ງອາລອງນີ້ເນາະ ຂົວແກ້ງອາລອງ ຂົວແກ້ງອາລອງ ນີ້ ລ້ຽງງົວ ງົວຈັກໂຕ ງົວເຈົ້າ ຫຼາຍໂຕບໍ່? ຮະ ງົວຈັກໂຕ? ວ້າ ໃສ່ວອມແລ້ວເນາະ ເພິ່ນອາຍພີ່ນ້ອງເນາະ. ມ່ວນເດ້ ເຂົາເຈົ້າແບບມາເປັນກຸ່ມເປັນກ້ອນເນາະ ຕາມໄວລຸ້ນຂອງເຂົາເຈົ້າຫັ້ນແຫຼະ. ເອົ້າ ມາເບິ່ງທາງດ້ານນີ້ພີ່ນ້ອງເນາະ ອັບເດດລ່າສຸດ ນ້ຳເຊລະນອງພີ່ນ້ອງເນາະ. ອັນນີ້ຄືແມ່ນ້ຳສາຍເຊລະນອງເນາະ ກຳລັງໄຫຼເລີຍພີ່ນ້ອງເນາະ ກຳລັງໄຫຼແຮງໆເລີຍ. ຫຼັງຈາກຝົນຕົກ ລະດັບນ້ຳກໍຈະເພີ່ມຂຶ້ນຢ່າງໄວວາເລີຍນີ້ເນາະ. ນ້ຳມວນມະຫາສານພີ່ນ້ອງເນາະ ກຳລັງໄຫຼ ກຳລັງພຸ່ງ ແຕ່ວ່ານ້ຳກໍລົດລະດັບລົງຫຼາຍເຕີບຢູ່. ໂອ້ ສັງເກດຈາກຮອຍ ແຕ່ກ່ອນນ້ຳຄືຊິຂຶ້ນສູງເຕີບ. ມັນມີຜູ້ແກ່ງເບັດພ້ອມໄດ້ຢູ່ທາງດ້ານລຸ່ມ ແຕ່ບໍ່ຮູ້ວ່າແມ່ນໃຜເນາະ ກຳລັງພາກັນແກ່ງເບັດຢູ່. ນີ້ສາວໆກຳລັງພາກັນມາແຕ່ຫາປູຫາປາ. ນີ້ລະດັບນ້ຳເພີ່ມຂຶ້ນຢ່າງສູງເລີຍ. ເອົາ ຕ້ອງໄດ້ລະມັດລະວັງເນາະ ໃນການຫຼິ້ນນ້ຳຫຼິ້ນຫຍັງຕ່າງໆ ແຕ່ວ່າກໍສາມາດລົງມາຫາປູຫາປາ ຫາຢູ່ຫາກິນໄດ້. ນີ້ ທາງນີ້ກຳລັງມາຊ້ອນປາເນາະພີ່ນ້ອງເນາະ. ນີ້ ຊ້ອນປູຊ້ອນປານີ້ເນາະ. ໄດ້ບໍ່ປາ? ຮະ? ກຳລັງພາກັນມາຫາປາເນາະ. ນີ້ ເອົາສະວິງເດ້ພີ່ນ້ອງ ເອົາສະວິງ ຫຼືວ່າພາສາບຣູເອີ້ນວ່າອະນວກ ອະນວກ ຫຼືວ່າສະວິງເນາະ. ໄດ້ບໍ່? ໄດ້ຫຼາຍຢູ່ບໍ່? ໂອ້ ໄດ້ພໍກິນເນາະ. ອ້າວ ສອງຄົນຄືວ່າສະວິງອັນດຽວ. ເຮົາມາແຕ່ນາເດ້ ເພາະວ່າແວ່ສ່ອງເບິ່ງນ້ຳເຊ. ເອີ ມາແຕ່ນາ. ໂອ້ ໄປດຳນາບໍ່? ບໍ່ ໄປຫາຊ້ອນ ຫາຊ້ອນນີ້ແຫຼະ. ໂອ້ ຢູ່ບ້ານໃດແທ້ເຈົ້າ? ຂ້ອຍບ້ານຕັງໄລນ້ຳ. ໂອ້ ຕັງໄລນ້ຳ. ມາເອົາຜົວຢູ່ພີ້? ບໍ່ ແຕ່ວ່າເຮົາມາແຕ່ສະຫວັນເດ້. ໂອ້ ມາແຕ່ສະຫວັນ. ເອົາຜົວແລ້ວບໍ່? ເອົາແລ້ວ ແຕ່ປະກັນ ເປັນແມ່ຮ້າງ. ໂອ້ ເປັນແມ່ຮ້າງ. ໂດຍ. ໂອ້ ຢູ່ຕັງໄລນ້ຳພຸ້ນເຈົ້ານະ? ແມ່ນ. ເອີ ຢູ່ບ້ານຕັງໄລນ້ຳພີ່ນ້ອງເນາະ. ມາແຕ່ສະຫວັນ ແລ້ວມາຮອດພີ້? ມາຮອດເຮືອນເຂົາເອື້ອຍນີ້ ກະໄປຫາໜໍ່ໄມ້. ໂອ້ ມາຫາໜໍ່ໄມ້. ໂດຍ. ກຽມຊິເມືອ. ຢູ່ໃສສະ ບ້ານເອື້ອຍຢູ່ໃສ? ເອື້ອຍນີ້ລາວມາເອົາຜົວຢູ່ເມືອງນອງເດີ. ເອີ ເອົາຜົວຢູ່ເມືອງນອງນີ້. ໃສ ຂໍເບິ່ງແດ່ເດີ ອາຫານທ່າເຈົ້າ. ປາໂຕ ທ່າເຈົ້າເລືອກເອົາແຕ່ກຸ້ງເນາະ ປາບໍ່ເອົາຈັກໂຕເລີຍນີ້ເນາະ. ບໍ່ແມ່ນເນາະ ມັນບໍ່ໄດ້ປາແມ່ນບໍ່? ແມ່ນ. ຊ້ອນກາງເວັນກໍໄດ້ເນາະ ກຸ້ງເນາະ. ໄດ້. ເອີ ປາໂຕ ຂ້ອຍກ້ອຍເດ້ ບາດນີ້ຄືຊິຄັກພີ່ນ້ອງ. ນີ້ ອັນນີ້ຄືກຸ້ງເຕັ້ນ ນີ້ໜໍ່ໄມ້ອີກ. ອ້າວ ອາຫານທ່າເຈົ້າເນາະ ສະດວກສະບາຍ. ເອົາຂຶ້ນບາດນີ້ ອ້າວ ຂ້ອຍຈັບໃຫ້ອັນນີ້. ໂອ້ ເມືອໃສບາດນີ້? ເມືອເມືອງນອງ ແລ້ວກໍຊິເມືອຕັ້ງອາໄລພຸ້ນບໍ່? ມື້ອື່ນແຫຼະຊິເມືອນີ້ ເພາະມື້ນີ້ນ້ຳຍັງ ນ້ຳຢູ່ໃສ? ເຈົ້າຕັ້ງອາໄລນ້ຳພຸ້ນບໍ່? ໂອ້ ເຂົ້າບໍ່ໄດ້ບໍ່ ຕັ້ງອາໄລນ້ຳ? ຢ້ານເຂົ້າບໍ່ໄດ້ ເພາະວ່ານ້ຳຫ້ວຍອີກເດ້. ນ້ຳຫ້ວຍອີກ. ຍັງສອງ ໄປທາງນີ້ໄດ້ບໍ່? ໄດ້ຢູ່ ໄປທາງນີ້. ແຕ່ເຈົ້າຢາກເມືອ ເຈົ້າຢາກເມືອທາງພຸ້ນ? ແຕ່ຂ້ອຍນີ້ ໃຈຂ້ອຍ ຂ້ອຍຢາກເມືອທາງນີ້ ທາງຈຸດຊຸມຕັ້ງອາໄລນີ້. ເອີ ນີ້ພີ່ນ້ອງເນາະ ເພິ່ນມາຫາຢູ່ຫາກິນຢູ່ພີ້ໄດ໋ເນາະ ຫາຊ້ອນປູຊ້ອນປານີ້ແຫຼະ ຕາມສາຍເຊລະນອງນີ້ແຫຼະເນາະ. ແລ້ວກໍກຳລັງຊິເມືອເດນີ້. ໂອ້ ໄວລຸ້ນນີ້ເນາະ ຄູນ ເຮັດ ຢຽບ ໄປ ເດີນທາງກັບບັດນີ້. ໂອ້ຍ ອີ່ຕົນເຕັນຫຼານນີ້ແຫຼະ ທາງຫຼັງນັ້ນ ຫຼານບໍ່ຮູ້ລູກອັນນັ້ນ. ອ້າວ ຫາຢູ່ຫາກິນສະດວກສະບາຍພີ່ນ້ອງເອີຍ. ບໍ່ຕ້ອງໄປຫາຢູ່ຫາກິນໄກເດ້ ຫາຕາມນີ້ແຫຼະ ຕາມທຳມະຊາດນີ້ແຫຼະ. ອໍ ແລ້ວນີ້ກໍກຳລັງຊິເມືອ ຊາວບ້ານເພິ່ນມາແວະນາເນາະ ນາແຖວນີ້ແຫຼະ ແລ້ວມາຫາໜໍ່ໄມ້ ແລ້ວກໍເອົາອັນນີ້ມາຊ້ອນພ້ອມເລີຍເນາະ ມາຊ້ອນສະວິງ ແລ້ວກຳລັງຊິເມືອ. ໂອ້ ໂສ້ນີ້ຄືຢາກຍານຫຼາຍແລ້ວນີ້ເນາະ ສາຍພານມັນນີ້. ກີ້ນີ້ກໍຕົກແລ້ວ. ຕົກບໍ່? ໂອ້ ຈົນຢາກຈຳແລ້ວ ຕ້ອງໄດ້ເຄັ່ງອີກເດີ ຕ້ອງໄດ້ເຄັ່ງອີກນີ້ ໄດ້ບໍ່? ສະຕາດລົດໃຫ້ກໍຍັງດີບໍ່? ສະຕາດລົດກໍເພຄືຄົນນັ້ນແຫຼະ. ລົດກໍເພຄືຄົນບໍ່? ບໍ່ແມ່ນຕິ ເພແຕ່ລົດ ຄົນບໍ່ເພດອກ. ເອົາໃໝ່ ຫາໃໝ່ ປັດ. ຮະ? ມືສອງບໍ່? ມືສອງ. ໂອ້ຍ ຄູ່ມື້ນີ້ເຂົາແຮງມັກລົດມືສອງ ຄົນມືສອງເຂົາກໍມັກຄືກັນ ຄູ່ມື້ນີ້. ໄດ້ບໍ່? ສະຕາດໄດ້ຢູ່ບໍ່? ມັນເປັນແນວໃດ? ໂອ້ ມັນບິດບໍ່ໄດ້ນີ້ ເປັນແນວໃດນໍນີ້ເນາະ? ລົດກໍຈະເພຕອນນີ້ເນາະ. ມັນກໍຄືຈະເພຕອນນີ້ວ່າລົດນີ້ເດ້. ເອົາ ຂອບໃຈຫຼາຍໆເດີ. ໂອ້ຍ ໃຫ້ຕິດໄດ້ກ່ອນໄດ໋ ຢ່າຟ້າວຂອບໃຈເດ້. ໄປ ເດີນທາງປອດໄພເດີ. ໄດ້ແລ້ວພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ຄືວິຖີຊີວິດ ການສັນຈອນນີ້ຖ່າຍບໍ່ທັນຊ້ຳນີ້ເນາະ. ເຂົາເຈົ້າກໍຈະພາກັນຂ້າມມາໃນຊ່ວງລະດູຝົນ. ຊ່ວງຫຼາຍນີ້ ຊ່ວງນີ້ນີ້ແມ່ນຈະຂ້າມບໍ່ໄດ້ເລີຍໄດ໋ ຖ້າບໍ່ມີຂົວແຫ່ງນີ້ ກໍຄືຂົວປູນທີ່ເພິ່ນສ້າງເສັດ ຫຼືວ່າສະພານປູນແຫ່ງນີ້ທີ່ເພິ່ນສ້າງເສັດລຽບຮ້ອຍເນາະ. ປົກກະຕິນີ້ຈະຂ້າມສະພານໄມ້ ຖ້າຍາມຝົນຍາມຟ້ານີ້ມາແລ້ວແມ່ນຈະໄຫຼໄປ ແລ້ວກໍຖືກກະແສນ້ຳພັດໄປ ແລ້ວກໍໝົດເນາະ. ຕ້ອງໄດ້ສັນຈອນທາງເຮືອ ເຊິ່ງເຮັດໃຫ້ຊາວບ້ານມີຄວາມຫຍຸ້ງຍາກໃນການສັນຈອນໄປມາ. ແຕ່ຍາມນີ້ຖືວ່າຍັງສະດວກສະບາຍເນາະ. ສຳລັບປີນີ້ເປີດມາປະມານ 4-5 ເດືອນໄດ້ບໍ່ ສຳລັບສະພານໄມ້ໄຜ່ ຫຼືວ່າສຳລັບຂົວແຫ່ງນີ້ເນາະ. ເພິ່ນຫາກະເປີດລຽບຮ້ອຍ ແລ້ວກະເຮັດໃຫ້ຊາວບ້ານຢູ່ທາງຟາກເຊພຸ້ນ ສາມາດເດີນທາງອອກມາຊື້ເຂົ້າຊື້ນ້ຳ ຊື້ແນວຢູ່ແນວກິນໄດ້ຕາມສະດວກສະບາຍພີ່ນ້ອງເນາະ. ນີ້ມີດອກໄຟຄົບໝົດເລີຍຢູ່ໃນນີ້ເນາະ. ຊາວບ້ານເພິ່ນກໍຈະພາລົງມາຫາປູຫາປາຕາມສາຍເຊຕາມຫຍັງຕ່າງໆ ຄືຈັ່ງຊີ້ແຫຼະ. ແລະເຮົາກໍຈະໄດ້ເຫັນວິຖີຊີວິດການລ້ຽງງົວລ້ຽງຄວາຍຂອງຊາວບ້ານຢູ່ໃນເຂດຊົນນະບົດນີ້ພີ່ນ້ອງເນາະ. ອັນນີ້ຄືເຮົາມາອັບເດດສະພານແຫ່ງໃໝ່ທີ່ບ້ານອາລ່ອງພີ່ນ້ອງເນາະ ເມືອງນອງ ແຂວງສະຫວັນນະເຂດ. ກໍຊິພາທ່ານຜູ້ຊົມເລາະຕາມສາຍທາງນີ້ແຫຼະ ຕາມສາຍເຊໄປເລື້ອຍໆ ຈົນຮອດແກ້ງລິນ ແລ້ວກໍຊິໂຄ້ງອອກໄປທາງພຸ້ນລະ ຄູນໝາກມີ້ ຖ້າວ່າໄປໄດ້ ຖ້າໄປບໍ່ໄດ້ເຮົາກໍຕ້ອງໄດ້ກັບຄືນ ເພາະວ່າເສັ້ນທາງໃນຊ່ວງນີ້ຖືວ່າຝົນຕົກໜັກ ເລີຍເຮັດໃຫ້ສະພາບເສັ້ນທາງການເດີນທາງນີ້ຄ່ອນຂ້າງຈະລຳບາກພີ່ນ້ອງເນາະ.